ການຢ້ຽມຢາມຄັ້ງປະຫວັດສາດທີ່ວ່າເລຂາທິການໃຫຍ່ ທ່ານ ທອງລຸນ ສີສຸລິດ ຂອງ ສປປ ລາວ ພົບປະກັບຜູ້ນຳສູງສຸດຂອງເກົາຫຼີເໜືອ ນັ້ນກໍຄື ກິມ ເຈິງ ອຸນ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ມື້ນີ້ເອງເຮົາມີລາຍງານຂ່າວທີ່ກຳລັງເປັນທີ່ຈັບຕາເບິ່ງຂອງທົ່ວໂລກ, ນັ້ນກໍຄືການເຄື່ອນໄຫວທາງການທູດທີ່ສຳຄັນທີ່ສຸດໃນຄັ້ງປະຫວັດສາດ ທີ່ວ່າທ່ານສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ພັກ ແລະ ປະທານປະເທດແຫ່ງ ສປປ ລາວ ໄດ້ເດີນທາງຢ້ຽມຢາມລັດຖະກິດທີ່ນະຄອນຫຼວງພຽງຢາງ ສປປ ເກົາຫຼີ, ເຊິ່ງວ່າໄດ້ພົບປະກັບສະຫາຍ ກິມ ເຈິງ ອຸນ ເລຂາທິການໃຫຍ່ພັກແຮງງານ. ເຊິ່ງວ່າການຢ້ຽມຢາມຄັ້ງປະຫວັດສາດນີ້ມີຂຶ້ນໃນລະຫວ່າງວັນທີ 7 ຫາວັນທີ 8 ຕຸລາ 2025 ນີ້. ແຕ່ວ່າທ່ານຜູ້ຊົມ, ສິ່ງທີ່ໜ້າຕື່ນເຕັ້ນທີ່ສຸດກໍຄືວ່າ ທັນທີທີ່ຄະນະຜູ້ແທນຂັ້ນສູງຂອງລາວເນາະ ເດີນທາງເຖິງນະຄອນຫຼວງພຽງຢາງ ກໍໄດ້ຮັບການຕ້ອນຮັບຢ່າງຍິ່ງໃຫຍ່ ແລະ ສົມກຽດທີ່ສຸດ ທີ່ຫໍປະຊຸມສະໜາມກິລາ ແລະ ມີການກວດແຖວກອງກຽດຕິຍົດ. ທີ່ສຳຄັນກໍແມ່ນມີການຍິງປືນເຖິງ 21 ນັດ ເພື່ອເປັນກຽດ. ເຊິ່ງວ່າຝູງຊົນເນາະ ທີ່ວ່າເຂົ້າຮ່ວມໃນພິທີຕອນນັ້ນກໍມີຫຼາຍກວ່າ 1000 ຄົນ, ລວມທັງສະມາຊິກພັກ, ນັກຮົບ, ປະຊາຊົນ. ແບບນີ້ມັນກໍສະແດງໃຫ້ເຫັນເຖິງມິດຕະພາບທີ່ແໜ້ນແຟ້ນ ແລະ ເລິກເຊິ່ງລະຫວ່າງສອງປະເທດ. ເຊິ່ງວ່າຈຸດທີ່ໜ້າສົນໃຈຂອງການເຊື່ອມຕໍ່ທາງປະຫວັດສາດໃນຄັ້ງນີ້ ມັນບໍ່ແມ່ນເລື່ອງບັງເອີນທ່ານຜູ້ຊົມເນາະ, ແຕ່ວ່າມັນເປັນການຢ້ຽມຢາມໃນທ່າມກາງທີ່ສອງປະເທດກຳລັງສະເຫຼີມສະຫຼອງວັນຄົບຮອບທີ່ສຳຄັນ ກໍຄືຄົບຮອບ 60 ປີ ແຫ່ງການພົບປະຄັ້ງທຳອິດຂອງຜູ້ນຳຜູ້ຍິ່ງໃຫຍ່ໃນອະດີດ ກໍຄື ປະທານໄກສອນ ພົມວິຫານ ແລະ ປະທານ ກິມ ອິນຊຸງ, ພ້ອມທັງຄົບຮອບ 50 ປີຂອງການສ້າງຕັ້ງສາຍພົວພັນທາງການທູດ. ເຊິ່ງວ່າໃນການພົບປະແບບທາງການທູດທີ່ສຳນັກງານຫ້ອງວ່າການສູນກາງພັກ ສ ເກົາຫຼີ, ສະຫາຍ ກິມ ຈົງອຶນ ໄດ້ຕີລາຄາສູງຕໍ່ການຢ້ຽມຢາມໃນຄັ້ງນີ້ວ່າ ເປັນຂີດໝາຍທາງດ້ານປະຫວັດສາດທີ່ຊຸກຍູ້ສາຍພົວພັນມູນເຊື້ອຂອງສອງພັກສອງລັດ ໃຫ້ຂະຫຍາຍຕົວສູ່ບາດກ້າວໃໝ່ໃນຊຸມປີຕໍ່ໜ້າ. ເຊິ່ງວ່າສອງຝ່າຍໄດ້ແລກປ່ຽນຄຳຄິດເຫັນຢ່າງກົງໄປກົງມາ ແລະ ເປັນສະຖານະສະຫາຍອ້າຍນ້ອງ. ເຊິ່ງວ່າການໃຫ້ກຽດ ແລະ ການຮ່ວມມືເນາະ ກໍຄືວ່າທ່ານ ທອງລຸນ ສີສຸລິດ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ໄດ້ອວຍພອນໃຫ້ພັກແຮງງານເກົາຫຼີຄົບຮອບ 80 ປີ ມີຜົນສຳເລັດໃໝ່ທີ່ຍິ່ງໃຫຍ່ກວ່າເກົ່າ. ນອກຈາກນັ້ນຍັງໄດ້ມີການຕົກລົງເພີ່ມທະວີການຮ່ວມມືໃນຂົງເຂດ, ລວມທັງວັດທະນະທຳ, ສັງຄົມ, ການສຶກສາ ແລະ ການກໍ່ສ້າງພັກອີກດ້ວຍ. ເຊິ່ງວ່ານອກຈາກນັ້ນເນາະ, ທ່ານນາຍົກລັດຖະມົນຕີຂອງ ສປປ ລາວ ກໍຍັງໄດ້ເຮັດວຽກ ຫຼືວ່າຍັງໄດ້ເຄື່ອນໄຫວໃນມື້ທີສອງ ແລະ ມີຄະນະຜູ້ແທນລາວເນາະ ກໍໄດ້ເຂົ້າວາງກະຕ່າດອກໄມ້ທີ່ວັງພະອາທິດກຶມຊູຊານ ເພື່ອໄວ້ອາໄລ ແລະ ຈາລຶກຄຸນງາມຄວາມດີຂອງຜູ້ນຳໃນອະດີດ. ພິເສດໄປກວ່ານັ້ນເນາະ ກໍຄືວ່າ ຄະນະຍັງໄດ້ເຂົ້າຊົມຫ້ອງວາງສະແດງອາວຸດຍຸດໂທປະກອນປ້ອງກັນປະເທດທີ່ທັນສະໄໝ ແລະ ສູນວິຈິດຕະກຳມານຊູແດ, ຊຶ່ງເປັນການສະແດງໃຫ້ເຫັນເຖິງຄວາມເຂັ້ມແຂງ ແລະ ສີວິໄລທາງດ້ານວັດທະນະທຳຂອງ ສປປ ເກົາຫຼີ. ເຊິ່ງວ່າການຢ້ຽມຢາມໃນຄັ້ງນີ້ບໍ່ພຽງແຕ່ເປັນການເສີມຂະຫຍາຍມິດຕະພາບອັນເກົ່າແກ່ເທົ່ານັ້ນ, ແຕ່ເປັນການເປີດສັກກະຍະພາບໃຫ້ແກ່ການຮ່ວມມືໃນອະນາຄົດຂອງສອງປະເທດ, ຖືວ່າເປັນການຢ້ຽມຢາມທີ່ເຕັມໄປດ້ວຍກຽດສັກສີ ແລະ ຜົນສຳເລັດ. ຫຼັງຈາກທີ່ເລຂາທິການໃຫຍ່ ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ໄປຢ້ຽມຢາມ ສ ເກົາຫຼີ ໃນວັນທີ 7 ຫາວັນທີ 8 ຕຸລາ, ຕໍ່ມາໃນຕອນເຊົ້າຂອງວັນທີ 9 ຕຸລາ 2025 ທ່ານ ໂຕເລິມ ເລຂາທິການໃຫຍ່ພັກຄອມມິວນິດຫວຽດນາມ ແລະ ຕົວແທນລະດັບສູງຂອງ ສສ ຫວຽດນາມ ກໍໄດ້ເດີນທາງເຖິງສະໜາມບິນສາກົນປຽງຢາງ ໂດຍຕອບສະໜອງຕາມການເຊື້ອເຊີນຂອງທ່ານ ກິມ ເຈິງອຸນ ເລຂາທິການໃຫຍ່ພັກແຮງງານ ສ ເກົາຫຼີ, ປະທານກິດຈະການແຫ່ງລັດແຫ່ງສາທາລະນະລັດປະຊາຊົນປະຊາທິປະໄຕ ສ ເກົາຫຼີ, ເພື່ອເຂົ້າຮ່ວມພິທີສະເຫຼີມສະຫຼອງວັນສ້າງຕັ້ງພັກແຮງງານ ສ ເກົາຫຼີ ຄົບຮອບ 80 ປີ ໃນວັນທີ 10 ຕຸລາ 2025 ແລະ ວັນສຳຄັນຕ່າງໆຂອງ ສປປ ເກົາຫຼີ. ເຊິ່ງວ່າການຢ້ຽມຢາມຂອງຫວຽດນາມໃນຄັ້ງນີ້ເນາະທ່ານຜູ້ຊົມ, ຫ່າງຈາກລາວພຽງແຕ່ມື້ດຽວເທົ່ານັ້ນເນາະ, ກໍຄືວ່າຜູ້ນຳລາວໄປໃນວັນທີ 7 ວັນທີ 8, ຫວຽດນາມໄປວັນທີ 9 ຕອນເຊົ້າຂອງວັນທີ 9 ກໍທ່ານ ໂຕເລິມ ເນາະ ເລຂາທິການໃຫຍ່ຂອງຫວຽດນາມ ກໍໄປຮອດສະໜາມບິນສາກົນປຽງຢາງຂອງ ສ ເກົາຫຼີ. ເຊິ່ງວ່າການຢ້ຽມຢາມຂອງຫວຽດນາມໃນຄັ້ງນີ້ເປັນຄັ້ງທຳອິດໃນຮອບເກືອບ 20 ປີຂອງເລຂາທິການໃຫຍ່ຫວຽດນາມ, ເຊິ່ງເປັນການຟື້ນຟູສາຍພົວພັນລະດັບສູງ ແລະ ການຢືນຢັນເປັນຫຼັກການຕ່າງປະເທດຂອງຫວຽດນາມ ໃນການໃຫ້ຄວາມສຳຄັນຕໍ່ມິດປະເທດເກົ່າແກ່. ສະຫຼຸບແລ້ວ, ການເດີນທາງຂອງຜູ້ນຳລາວ ແລະ ຫວຽດນາມໄປປຽງຢາງໃນຊ່ວງເວລາມໍ່ໆກັນນີ້ ແມ່ນຖືກວາງແຜນກັນຢ່າງລະມັດລະວັງໂດຍ ສປປ ເກົາຫຼີ ເພື່ອໃຫ້ກົງກັບວາລະສະເຫຼີມສະຫຼອງຄົບຮອບ 80 ປີຂອງພັກແຮງງານ, ເຊິ່ງເປັນໂອກາດທີ່ຫາໄດ້ຍາກທີ່ວ່າຈະຮັບແຂກລະດັບສູງ. ພ້ອມກັນນີ້ກໍຍັງໄດ້ສະແດງອອກເຖິງຄວາມສຳພັນອັນໃກ້ຊິດຂອງພັນທະມິດອັນເກົ່າແກ່. ແລະ ທ່ານຄິດວ່າການຢ້ຽມຢາມໃນຄັ້ງດັ່ງກ່າວນີ້ເນາະ ຈະສົ່ງຜົນກະທົບຕໍ່ສາຍພົວພັນລະຫວ່າງປະເທດໃນພາກພື້ນແນວໃດ? ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ. ແຕ່ແນວໃດກໍຕາມ, ພວກເຮົາຈະຕິດຕາມຄວາມຄືບໜ້າຂອງການຮ່ວມມືຂອງສອງປະເທດນີ້. ຖ້າຫາກວ່າມີຫຍັງເພີ່ມເຕີມ ກໍຈະເກັບມາລາຍງານໃຫ້ກັບທ່ານຜູ້ຊົມຕໍ່ໄປເນາະ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມເນາະ ສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ສຳລັບທ່ານທີ່ວ່າກິນເຫຼົ້າກິນເບຍໃນຕອນແລງ ຕື່ນເຊົ້າມາແລ້ວມີອາການເມົາຄ້າງ, ແປວ່າຕັບຂອງທ່ານເຮັດວຽກບໍ່ເຕັມທີ່, ບໍ່ສາມາດທີ່ຈະກຳຈັດລິດແອລກໍຮໍຈາກກະແສເລືອດໄດ້ທັງໝົດ, ສະນັ້ນຈຶ່ງເຮັດໃຫ້ເກີດອາການເມົາຄ້າງໃນຕອນເຊົ້າ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ. ໂຕນີ້ເປັນຕົວຊ່ວຍທີ່ດີໃນການປົກປ້ອງຕັບຂອງທ່ານຈາກລິດແອລກໍຮໍ. ໂຕນີ້ຈະຊ່ວຍໃຫ້ເຊວຕັບມີຄວາມແຂງແຮງ ແລະ ກໍສາມາດທີ່ຈະກຳຈັດ ແລະ ກໍຟອກລິດແອລກໍຮໍອອກຈາກກະແສເລືອດໄດ້ທັງໝົດ, ຈຶ່ງເຮັດໃຫ້ບໍ່ເກີດອາການເມົາຄ້າງ. ແລະ ໂຕນີ້ເຮົາປະສົມຢາແກ້ເມົາຄ້າງເຂົ້ານຳເນາະ. ຖ້າວ່າກິນໂຕນີ້ໃສ່ ຫຼັງຈາກທີ່ວ່າເຮົາດື່ມເຫຼົ້າດື່ມເບຍ ຕື່ນເຊົ້າມາສາມາດທີ່ຈະໄປເຮັດວຽກເຮັດການໄດ້ປົກກະຕິ. ລວມທັງຜູ້ທີ່ວ່າມີພຶດຕິກຳສ່ຽງເລື່ອງຂອງການກິນດິບກິນແດງ ລາບກ້ອຍຊອຍຈຸ, ມີທ່ານໃດແດ່ທີ່ວ່າຍັງບໍ່ຮູ້ວ່າການກິນດິບມັນຄືການເອົາເຊື້ອໂລກເຂົ້າສູ່ຮ່າງກາຍຂອງທ່ານ, ໂດຍສະເພາະພະຍາດໃບໄມ້ໃນຕັບເນາະ, ສານຕັບ ແລະ ກໍໄວຣັສຕັບຊະນິດຕ່າງໆ. ສະນັ້ນເນາະ ຄວນທີ່ຈະປົກປ້ອງຕັບຂອງທ່ານໄວ້ກ່ອນ. ຖ້າວ່າມັນເປັນພະຍາດຕັບແລ້ວ ມັນຍາກທີ່ຈະປິ່ນປົວ. ປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາເນາະ. ໂຕນີ້ 2 in 1 ກໍຄືປົກປ້ອງຕັບຈາກລິດແອລກໍຮໍ ແລະ ກໍໂຕທີສອງກໍຄືປົກປ້ອງຕັບຈາກເຊື້ອພະຍາດທີ່ມາຈາກອາຫານດິບ ແລະ ທີ່ສຳຄັນກວ່ານັ້ນກໍຄືເປັນຢາແກ້ເມົາຄ້າງໃນໂຕ. ໂຕນີ້ກິນແລ້ວເຫັນຜົນດີ. ດີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ. ດີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນ